Motorhouse Voltage of 100 volt ກໍຄືມໍເຕີມີແຮງດັນແມ່ນ 100 ໂວນ ແລະ ມີຄວາມຕ້ານແມ່ນ 1 ໂອມ ແລະ ເມື່ອມັນເປີດໃຊ້ງານ ປົກກະຕິວ່າກະແສໄຟຟ້າມັນຈະແລ່ນຜ່ານແມ່ນ 5 ອຳແປ. ເພິ່ນຖາມວ່າກຳລັງທີ່ສູນເສຍ ຕ້ອງເຂົ້າໃຈນະ ຖ້າເພິ່ນຖາມວ່າ power loss, power loss ກໍຄືກຳລັງສູນເສຍ. Power loss ຕົວນີ້ແມ່ນເຮົາຈະເອົາອັນນັ້ນເປັນ I ກຳລັງ 2R ນະ. ໃຫ້ຈື່ວ່າຕົວນີ້ເປັນສູດຂອງກຳລັງທີ່ສູນເສຍ. ສ່ວນອັນນັ້ນຕົວນີ້ເປັນ P ເທົ່າກັບອັນນັ້ນ I ຄູນ U ເປັນພວກນີ້ແຫຼະເຮົາເອີ້ນວ່າກຳລັງອັນນັ້ນຂອງແຫຼ່ງກຳເນີດ ຫຼືກຳລັງຮຳເບີດນະ ເຮົາເອີ້ນວ່າກຳລັງ ກຳລັງທັງໝົດທີ່ມັນແຕກເຂົ້າໄປລະບົບ ແລະ ນີ້ແມ່ນກຳລັງທີ່ສູນເສຍ. ກຳລັງທີ່ສູນເສຍຈະເປັນແບບນີ້ນະ. ສະນັ້ນເຮົາຕ້ອງການແຕ່ກຳລັງທີ່ສູນເສຍ, ສະນັ້ນເຮົາຈະ P loss ຂອງເຮົາຈະໄດ້ວ່າ P loss ເທົ່າກັບ I ກຳລັງ 2R. ມາເບິ່ງໃນນີ້ I ແມ່ນ 5 ແມ່ນບໍ່? 5 ກຳລັງ 2 R ຂອງເຮົາເປັນ 1 ສະແດງວ່າໄດ້ 25 ວັດ ຈະເປັນຄຳຕອບຂໍ້ B. ແລະ ຈະມີບາງທີວ່າພວກນ້ອງເຮົາອັນນ່າບໍ່ໄດ້ຈຳແນກມາ ແລະ ເຮົາອາດຈະຄິດວ່າໃຊ້ I ຄູນ U. ຖ້າເຮົາໃຊ້ I ຄູນ U ປຶບ I ຄູນ U ອັນນີ້ກະ 5 ອັນນີ້ກະບໍ່ ສະແດງເຮົາອອກ 500 ວັດ ສະແດງວ່າມັນຜິດ. ແລະ ເຮົາຕ້ອງເຂົ້າໃຈວ່າກຳລັງສູນເສຍໃຊ້ສູດຕົວໃດ, ກຳລັງຮຳເບີດໃຊ້ສູດຕົວໃດ. ເພາະວ່າຕົວນີ້ນະມັນສຳຄັນນະ ເພາະວ່າເຮົາມາເບິ່ງເປັນຜູ້ຈຳແນກ ແລະ ຈຶ່ງໄລ່ອອກຄຳຕອບໃຫ້ຖືກຕ້ອງ. ໃຫ້ມາສັງເກດຈັ່ງຊີ້ນະ ສຳລັບກຳລັງແຕ່ລະອັນ.